ສະບາຍດີ, ຂ້າພະເຈົ້າ ຄັນທະວິໄຊ ວັນນະຍຸດ ເຈົ້າຂອງເພຈຣີວິວຂາຍດີ. ສຳລັບຄລິບນີ້ນີ້ແມ່ນເປັນຄລິບທີ່ຂ້າພະເຈົ້າຈະມາໃຫ້ຄຳແນະນຳ ຫຼືວ່າແບ່ງປັນຄວາມຮູ້ໃຫ້ກັບທຸກຄົນເນາະ, ກໍຄືວິທີການປ່ຽນໂປຣໄຟລ໌ໃໝ່, ໂປຣໄຟລ໌ເຟສບຸກໃໝ່ ເພື່ອໃຫ້ມັນໄດ້ພາບເຕັມສ່ວນ ຫຼືວ່າໃຫ້ມັນໄດ້ພາບຕົ້ນສະບັບເນາະ, ໃຫ້ມັນໄດ້ພາບທີ່ວ່າຄົມຊັດງາມໆ. ສະນັ້ນ ໃນຄລິບນີ້ແມ່ນຂ້າພະເຈົ້າຈະມາແນະນຳວິທີການລ້າງຮູບພາບທີ່ວ່າມັນມົວ ໃຫ້ມັນເປັນຄືກັບຮູບພາບຕົ້ນສະບັບ ໃຫ້ມັນຄົມຊັດ ບໍ່ໃຫ້ມັນມົວເນາະ. ກໍຄືໃຫ້ທຸກຄົນນີ້ເຂົ້າມາດາວໂຫຼດແອັບທີ່ມີຊື່ວ່າ Snap Edit, Snap Edit ເດີທຸກຄົນເດີ. ເມື່ອດາວໂຫຼດແລ້ວກໍໃຫ້ເຮົາຄລິກເຂົ້າໄປ ຫຼືວ່າເຮົາເປີດແອັບ ແລ້ວເຮົາຊິສັງເກດເບິ່ງຢູ່ລຸ່ມຫັ້ນທຸກຄົນ, ເຮົາຊິເຫັນພາບເຄິ່ງໜຶ່ງມົວ ເຄິ່ງໜຶ່ງມັນຄົມຊັດ ຕາມໃນຄລິບວິດີໂອນີ້ເນາະ. ກໍໃຫ້ເຮົາຄລິກໄປທີ່ໂຕນີ້ແຫຼະ. ເມື່ອເຮົາຄລິກທີ່ເຮົາຈະປັບແຕ່ງແລ້ວ ກໍໃຫ້ເຮົາມາເລືອກຮູບພາບທຸກຄົນ, ຮູບພາບທີ່ເຮົາຕ້ອງການຈະລ້າງໃຫ້ມັນໄດ້ພາບທີ່ວ່າຄົມຊັດ ບໍ່ໃຫ້ມັນມົວຫັ້ນນະ. ຢ່າງເຊັ່ນວ່າຂ້າພະເຈົ້າຈະປັບຮູບພາບທີ່ຂ້າພະເຈົ້າໃຫ້ເຂົາເຈົ້າຖ່າຍໃຫ້ໃນມື້ສົງການເນາະ. ນີ້ຮູບພາບໂຕນີ້ເດີ. ກະໃຫ້ເຮົານີ້ຄລິກໄປທີ່ຮູບພາບທີ່ເຮົາຕ້ອງການເນາະ, ແລ້ວໃຫ້ເຮົາລໍຖ້າ. ໂຕນີ້ນີ້ເຮົາຊິສັງເກດເຫັນບໍ່ທຸກຄົນນີ້ ຈາກຮູບພາບຕົ້ນສະບັບມັນມົວເນາະ, ໂຕເຮົາບັນທຶກຂອງເຂົາມາຫັ້ນນະ, ແລ້ວໃຫ້ເຮົາເຂົ້າໃນແອັບໂຕນີ້ ເຮົາມາລ້າງນີ້ ພາບມັນຈະໄດ້ນີ້ຄົມຊັດ. ເຮົາສາມາດປັບປ່ຽນໃບໜ້າທຸກຄົນ ຫຼື ຜົນລັບ ໜຶ່ງ ສອງ ສາມ ກໍໄດ້ທຸກຄົນ, ແລ້ວແຕ່ຄວາມມັກຂອງໃຜລາວເນາະ. ຖ້າຫາກໃຜໃຊ້ແບບພິເສດ ຫຼືວ່າແບບໂປຣ ແບບເສຍເງິນເນາະ, ກໍສາມາດໃຊ້ແບບໂປຣເສຍເງິນກໍໄດ້ທຸກຄົນ, ຄລິກເຂົ້າໄປ. ເພາະວ່າຂ້າພະເຈົ້າຈະໃຊ້ແບບພຣີມຽມເນາະ, ແບບໂປຣ. ນີ້ ເຫັນບໍ່ທຸກຄົນນີ້ ຈາກພາບທີ່ວ່າມັນມົວນີ້ ມັນກໍມີຄວາມຄົມຊັດ, ມັນກໍມີຄວາມໂດດເດັ່ນກວ່າຮູບທີ່ວ່າເຮົາບັນທຶກມາເນາະ, ເຫັນບໍ່? ເຮົາສາມາດຄລິກທີ່ຜົນລັບກໍໄດ້ເດີທຸກຄົນເດີ. ຖ້າໃຜທີ່ພໍໃຈແລ້ວ ຫຼືວ່າເອົາແບບນີ້ເນາະ, ກໍໃຫ້ເຮົານີ້ມາຄລິກທີ່ຄຳວ່າບັນທຶກຢູ່ເທິງຫັ້ນ. ເພາະວ່າຂ້າພະເຈົ້າໄດ້ບັນທຶກແລ້ວເນາະ, ຂ້າພະເຈົ້າກໍບໍ່ຈຳເປັນຕ້ອງໄປບັນທຶກອີກ. ແລະ ວິທີການໂພສ ຫຼືວ່າປ່ຽນຮູບໂປຣໄຟລ໌ນະ, ບໍ່ແນະນຳໃຫ້ທຸກຄົນເຂົ້າໄປໂພສ ຫຼືວ່າປ່ຽນຢູ່ໃນແອັບເຟສບຸກເດີທຸກຄົນເດີ. ໃຫ້ທຸກຄົນນີ້ເຂົ້າມາທີ່ Google Chrome ເນາະ, ໝາຍຄວາມວ່າເຮົາຕ້ອງເຂົ້າລັອກອິນເຟສບຸກຂອງເຮົານີ້ ຢູ່ໃນແອັບ Google Chrome ຢູ່ໃນເວັບໄຊຂອງເຟສບຸກເນາະ. ເຮົາໃຊ້ແບບເວີຊັນເດັສທັອບຫັ້ນນະ, ແບບມັນເປັນຈໍຄອມພິວເຕີເນາະ. ຕົວຢ່າງເດີ, ຕົວຢ່າງນີ້ແມ່ນໃຫ້ທຸກຄົນນີ້ເຮັດຕາມຄລິບວິດີໂອທີ່ຂ້າພະເຈົ້າສອນ ຫຼືວ່າໃຫ້ຄຳແນະນຳໄດ້. ຕໍ່ມາກໍແມ່ນໃຫ້ເຮົາເລືອກທີ່ຄຳວ່າໂປຣໄຟລ໌ເນາະທຸກຄົນ, ໝາຍຄວາມວ່າເຮົາຕ້ອງຫາບ່ອນໂປຣໄຟລ໌ຂອງເຮົາທີ່ວ່າເຮົາຕ້ອງການຈະປ່ຽນຮູບຫັ້ນແຫຼະ. ແບບທຸກຄົນເຄີຍປ່ຽນເນາະ, ຕ່າງແຕ່ວ່າບາງຄົນນີ້ອາດຈະບໍ່ເຄີຍປ່ຽນຢູ່ໃນເວັບໄຊ, ເຄີຍປ່ຽນແຕ່ຢູ່ໃນແອັບເຟສບຸກ. ແລະ ສຳລັບໃຜທີ່ວ່າຍັງບໍ່ທັນໄດ້ປ່ຽນເວີຊັນເດັສທັອບ ກໍໃຫ້ເຮົາປ່ຽນເວີຊັນເດັສທັອບເດີທຸກຄົນເດີ. ນີ້ ຄລິກທີ່ສາມຈ້ຳ, ຈາກນັ້ນໃຫ້ເຮົາເລືອກຕາມທີ່ຂ້າພະເຈົ້າໝາຍເນາະ. ແຕ່ວ່າຂ້າພະເຈົ້ານີ້ເລືອກແລ້ວ. ເມື່ອຂ້າພະເຈົ້າເລືອກແລ້ວ ກໍໃຫ້ຄລິກທີ່ຮູບກ້ອງຫັ້ນ ຫຼືວ່າໂປຣໄຟລ໌ຂອງເຮົາ. ຈາກນັ້ນກໍໃຫ້ເຮົານີ້ອັບໂຫຼດຮູບພາບເນາະ, ໝາຍຄວາມວ່າເຮົາອັບໂຫຼດຮູບພາບທີ່ເຮົາຕ້ອງການຈະປ່ຽນໂປຣໄຟລ໌ຫັ້ນແຫຼະທຸກຄົນ. ເນັດຂ້ອນຂ້າງວ່າຊ້າແດ່ທຸກຄົນເນາະ, ໃຫ້ເຮົາອົດເອົາ. ແລ້ວໃຫ້ເຮົາເລືອກໂຟນເດີ ຄືເຮົາໄປປັບແຕ່ງໃນ Snap Edit ເນາະ, ໃຫ້ເຮົາເລືອກຢູ່ໃນ Snap Edit. ໝາຍຄວາມວ່າໃຫ້ເຮົາເລືອກທີ່ພາບມັນຄົມຊັດຫັ້ນນະ, ໂຕວ່າເຮົາໄປປັບປ່ຽນຫັ້ນ, ກໍໃຫ້ເຮົາເລືອກຮູບພາບໜຶ່ງ. ຈາກນັ້ນກໍໃຫ້ເຮົາລໍຖ້າ, ລໍຖ້າມັນອັບໂຫຼດໃຫ້ເຮົາເນາະ. ແຕ່ວ່າຂ້າພະເຈົ້ານີ້ຈະຕັດຕໍ່ຄລິບເນາະ ເພື່ອບໍ່ໃຫ້ຄລິບມັນຍາວເກີນໄປ. ເມື່ອເຮົາອັບໂຫຼດຮູບພາບເຂົ້າມາແລ້ວ, ເຮົາກໍປັບ ແຕ່ງໄດ້ທຸກຄົນ. ນີ້ ເຮົາຕ້ອງການໃຫ້ມັນໃຫຍ່ສ່ຳໃດ ກໍໃຫ້ເຮົາຊູມເນາະ ຊູມໝ່ອງຂີດຍາວໆຕົວນີ້ນີ້ ເລກບວກເລກລົບນີ້. ເມື່ອເຮົາໄດ້ຕາມທີ່ເຮົາຕ້ອງການແລ້ວ ເຮົາກໍປັບ ນີ້ ເຮົາກໍປັບໂປຣໄຟລ໌ຂອງເຮົານີ້ໃຫ້ມັນເປັນລັກສະນະແບບໃດ ເອົາແບບນີ້ບໍ່? ອັນນີ້ແມ່ນຮູ້ສຶກວ່າມັນສູງເກີນໄປເນາະ ເຮົາກໍປັບເນາະທຸກຄົນ ປັບໃຫ້ມັນຢູ່ພໍດີເນາະ ໃຫ້ມັນເປັນແບບວົງມົນພໍດີ. ຖ້າຫາກວ່າເຮົາຮູ້ສຶກວ່າໂອເຄ ຫຼືວ່າໄດ້ຕາມຄວາມຕ້ອງການຂອງເຮົາແລ້ວ ໃຫ້ເຮົາມາສັງເກດເບິ່ງອີກເທື່ອໜຶ່ງເນາະ ໃນມຸມໄລຍະໄກແບບນີ້ເນາະ. ນີ້ກໍຖືວ່າໂອເຄແຫຼະ ກໍໃຫ້ເຮົາຄລິກທີ່ຄຳວ່າບັນທຶກ ເຮັດຕາມຄລິບວິດີໂອນີ້ແຫຼະທຸກຄົນ. ແລ້ວມາລອງຊູມເບິ່ງແບບໄລຍະໄກອີກເທື່ອໜຶ່ງທຸກຄົນ ວ່າມັນເໝາະສົມແລ້ວຫຼືບໍ່ ໂປຣໄຟລ໌ຂອງເຮົາ. ຖ້າຫາກວ່າເຮົາຮູ້ສຶກວ່າມີຄວາມພໍໃຈແລ້ວ ຫຼືວ່າມັນເໝາະສົມແລ້ວ ກໍໃຫ້ເຮົາຄລິກທີ່ຄຳວ່າບັນທຶກ. ຢ່າລືມຂຽນແຄບຊັນເດີທຸກຄົນ ໝາຍຄວາມວ່າຫົວຂໍ້ໂພສຂອງເຮົາແຫຼະເນາະ. ເຮົາສາມາດແກ້ໄຂນຳຫຼັງກໍໄດ້ຕົວນີ້ນະເນາະ. ອັນນີ້ຫຼັງຈາກທີ່ວ່າເຮົາໄດ້ໂພສ ຫຼືວ່າອັບເດດປ່ຽນໂປຣໄຟລ໌ຂອງເຮົາແລ້ວ ເຮົາຊິເຫັນມັນປ່ຽນຢູ່ເທິງໃຫ້ເຮົາແບບອັດຕະໂນມັດນີ້ ນີ້ເດີທຸກຄົນເດີ. ຈາກນັ້ນກໍໃຫ້ເຮົາເຂົ້າມາທີ່ແອັບເຟສບຸກຂອງເຮົາ ເຮົາມາຣີເຊັດເບິ່ງອີກເທື່ອໜຶ່ງເນາະ ວ່າຮູບພາບຂອງເຮົານີ້ມັນໄດ້ງາມ ຫຼືວ່າຄົມຊັດຕາມທີ່ວ່າເຮົາໄດ້ໄປອັບໂຫຼດ ຫຼືວ່າໄປປ່ຽນຢູ່ໃນເວັບຫຼືບໍ່. ນີ້ເຮົາສາມາດເບິ່ງແບບມຸມມອງຂອງຜູ້ອື່ນໄດ້ ຖືວ່າໂອເຄເນາະທຸກຄົນເນາະ. ມາເບິ່ງຮູບວ່າມັນຄົມຊັດແບບເຮົາໄປປ່ຽນຫຼືບໍ່. ອັນນີ້ໄດ້ພາບທີ່ວ່າຄົມຊັດແທ້ທຸກຄົນເນາະ ແຖມພາບງາມອີກ. ພາບກໍມັນມີຄວາມໂດດເດັ່ນເນາະ ມືກ້ອງກໍຖ່າຍຖືກມຸມແດ່ເນາະ ງາມທຸກຄົນ. ຖ້າຫາກວ່າເຫັນຄລິບນີ້ມີສາລະມີປະໂຫຍດ ກໍຝາກກົດໄລ ກົດແຊເນາະ ແລະ ກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ.